ທົ່ງນາແຫ້ງແລ້ງ ມີແຕ່ແດດບໍ່ມີຝົນ ພີ່ນ້ອງເອີຍ. ມື້ນີ້ຊິໄດ້ກິນເຂົ້າຢູ່ບໍ່ປີນີ້? ເອົ້າ ກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ຊົມ ພີ່ນ້ອງເອີຍ. ມື້ນີ້ບ່າວວັນກໍໄດ້ອອກມານາ ພີ່ນ້ອງເອີຍ ມາເບິ່ງສະພາບຢູ່ນາວ່າເປັນຈັ່ງໃດ ພີ່ນ້ອງ. ດົນແລ້ວບໍ່ໄດ້ອອກມານາ ພີ່ນ້ອງເອີຍ. ອອກມາກໍຄືທີ່ເຫັນແຫຼະ ພີ່ນ້ອງເອີຍ ມັນແຫ້ງມັນແລ້ງໝົດ ພີ່ນ້ອງ. ຝົນກໍບໍ່ຕົກ ພີ່ນ້ອງເອີຍ. ຈັ່ງໃດຊິໄດ້ເຮັດໄຮ່ເຮັດນານີ້? ມາກັບລູກຊາຍສອງຄົນ ພີ່ນ້ອງເອີຍ. ເພິ່ນມີແຕ່ຄວາຍເຕັມໄຮ່ເຕັມນາ ຫາຫຍ້າຊິກິນກໍຍັງບໍ່ມີ ພີ່ນ້ອງ. ອັນນີ້ກໍເປັນເວລາຢູ່ປະມານ 3 ໂມງປາຍ ພີ່ນ້ອງເອີຍ ທີ່ວ່າໄດ້ອອກມາໄຮ່ມານາ. ຄືແຕ່ລະປີນີ້ ຄືປະມານນີ້ນີ້ ເຮົາກໍໄດ້ໄຖນາ ໄດ້ໄຖນາແຫຼະ ພີ່ນ້ອງ ໄຖນາ ຫຼົກກ້າ ດຳນາແຫຼະ ພີ່ນ້ອງ. ແຕ່ມາເບິ່ງສະພາບແບບນີ້ນີ້ ໂອ້ຍ ແຫ້ງແລ້ງແຮງ ພີ່ນ້ອງເອີຍ ບໍ່ຈັກຊິວ່າເລີຍ. ອັນນີ້ກໍແມ່ນໄຮ່ຕະກ້າເກົ່າ ໄຮ່ຕະກ້າທີ່ວ່າເຮົາເຄີຍເຮັດເຄີຍຫຍັງ. ຂໍຕົວນີ້ຕົວແນ່ບໍ່? ຫາຄົນຢູ່ນາກໍງຽບຫາຍໝົດ ພີ່ນ້ອງ. ຄືແຕ່ລະປີແຕ່ລະເທື່ອນີ້ ສ່ຳນີ້ນີ້ຄົນຫຼາຍ ຄົນວຸ່ນໆຢູ່ນາ. ຟ້າຝົນຊົນລະທາບໍ່ມີ ພີ່ນ້ອງເອີຍ. ປີນີ້ນີ້ສົງໄສຊິໄດ້ອຶດຢາກເຂົ້າແລ້ວລະ ຊິໄດ້ຫາເງິນຊື້ເຂົ້າແລ້ວ ພີ່ນ້ອງເອີຍ. ທາງອັດຕະປືນີ້ແຫ້ງແລ້ງແຮງ ຄືຊິບໍ່ໄດ້ເຮັດນາດອກປີນີ້. ອີກບໍ່ພໍເທົ່າໃດກໍວ່າຊິເຂົ້າພັນສາແລ້ວ ພີ່ນ້ອງເອີຍ. ຈະໄດ້ເຮັດນາບາດນີ້ ວ່າພາຍຸຊິເຂົ້າ ຝົນຊິຕົກກໍບໍ່ມີ. ເຂົ້າຢູ່ເລົ້ານີ້ຍັງຊິບໍ່ມີແຫຼະ ພີ່ນ້ອງ ກໍໝົດແລ້ວເດ້. ນີ້ເລົ້າເຂົ້ານີ້ ຄັນໝົດເຂົ້າຢູ່ເລົ້ານີ້ ບໍ່ມີເຂົ້າກິນແລ້ວແຫຼະ. ນາບໍ່ໄດ້ເຮັດ. ຮະ? ຊິໝົດແລ້ວເດ້ລູກເອີຍ ບໍ່ມີເຂົ້າກິນເດ້ ນາເຮົາບໍ່ໄດ້ເຮັດນີ້. ແມ່ນແຫຼະ ບໍ່ໄດ້ເຮັດນາ ບໍ່ໄດ້ກິນເຂົ້າແລ້ວລູກເອີຍ. ນີ້ລະຄົວ ພີ່ນ້ອງ ແຫ້ງແລ້ງໝົດ ພີ່ນ້ອງເອີຍ. ເອົ້າ ບັນຍາກາດຍາມແລງ ມາໃຫ້ພີ່ນ້ອງເບິ່ງໄດ້ຊົມ ຢູ່ໄຮ່ຢູ່ນາ ມາເບິ່ງສະພາບທີ່ວ່າແຫ້ງແລ້ງ. ຮະ? ຫາເງິນບໍ່? ຫາເງິນໄປຊື້ເຂົ້າກິນ. ແຕ່ລູກຊາຍວ່າຫາເງິນໄປຊື້ເຂົ້າກິນຢູ່ນະ. ພໍ່ກໍໄປຫາຢູ່ເດ້ ຫາກບໍ່ເຫັນມີຄົນຖິ້ມເຫຍຢູ່ກາງທາງ. ຖິ້ມເງິນຫັ້ນແຫຼະ ໄປຫາກໍບໍ່ເຫັນ. ເອົາ ມັນຊິຖິ້ມເງິນບໍ່? ພຸ້ນ ບ້ານໄຊສີເຮົາຢູ່ພຸ້ນ ພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ກໍຊິເອົາສ່ຳນີ້ກ່ອນ ພີ່ນ້ອງເອີຍ. ມັນບໍ່ມີແນວຊິຖ່າຍຊິລົງໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນແຫຼະ ເພາະວ່າມານາມັນແຫ້ງແລ້ງຫຼາຍລະ.